ຈອຍອີກແລ້ວເນາະ ພີ່ນ້ອງເນາະ ຢູ່ກາງທົ່ງໄຮ່ທົ່ງນານີ້ ທຸກຄົນ. ມື້ນີ້ສາວຈອຍຊິພາພີ່ນ້ອງໄປເອົາເຂົ້າເນາະ ມື້ທີ່ມື້ນັ້ນສາວຈອຍໄປກ່ຽວເຂົ້າເນາະ ມື້ນີ້ກໍຊິລົງໄປເອົາ ແຕ່ວ່າຝົນກໍມີຝົນຝອຍເລັກນ້ອຍ ກໍລົງໄປເອົາເນາະ ເພາະວ່າຢ້ານຝົນຕົກແຮງ ເຂົາເຈົ້າເວົ້າວ່າພາຍຸເຂົ້າເນາະ. ເຮັດກັນ ເຂົາລົມ ລົມ. ທາງໄປຄືໄກແທ້ເນາະ. ສີສັ່ນໆໜ້ອຍໜຶ່ງເນາະ ຕອນນີ້ສາວຈອຍກໍລົງໄປເອົາເຂົ້າເນາະ ມີພໍ່ເປັນຄົນຂັບລົດເນາະ ບ່າວໝົກ ບ່າວໝົກຊິບົວເນາະ. ທາງອັນມັນກໍຊິເປັນສັ້ນໆເນາະ ນີ້ເຂົາເຈົ້າກ່ຽວເຂົ້າເນາະ ກ່ຽວໃສ່ກະສອບ. ທຸກຄົນ ເຂົ້າ ທຸກຄົນ ເຂົ້າເຂົາເຈົ້າງາມອີ່ຫຼີ ໂອ້ ງາມ ງາມແຮງທຸກຄົນ. ຈົນລົ້ມ ມັນເປັນງໍແງງງໍແງງແຫຼະເນາະທຸກຄົນເນາະ ມັນສັ່ນເລີຍ. ໂອ້ ນາໄຮ່ດຽວທຸກຄົນ ປ๊ູດ ໃຫຍ່ ແຖມງາມອີກ. ອັນເປັນໜອງນີ້ບໍ່ແມ່ນຫຍັງເລີຍທຸກຄົນ ຫອຍກິນ ນີ້ ກໍດຽວທຸກຄົນ. ມັນຈະເກີນປຸ້ຍມຸ້ຍອີ່ຫຼີເນາະທຸກຄົນ ມັນຈະເກີນປຸ້ຍມຸ້ຍອີ່ຫຼີ. ໄຮ່ໜຶ່ງພຸ້ນ ພັນສາພຸ້ນ ນາເພິ່ນ ເປັນຕາຢາກຢືມເອົາໄປຂາຍເນາະ. ຂ້າງນີ້ເປັນກາງນານີ້ ໄປຈັ່ງໃດນີ້ ທາງແຄບມາກເລີຍ. ນີ້ອຸປະກອນຂອງເຮົາຊິລົງໄປເອົາເຂົ້າເນາະ ມີໄມ້ຄະລາວ ແລ້ວກະມີຕອກເນາະໄປມັດ ແຕ່ວ່າອັນແຍງສາວຈອຍກໍຢູ່ລຸ່ມເນາະ ກັບຜ້າຕັກ ເອົາລົງໄປຕັ້ງແຕ່ມື້ນັ້ນເນາະ ບ່ອນມື້ທີ່ສາວຈອຍກ່ຽວເຂົ້າ. ໄປຕໍ່ບໍ່ໄດ້ທຸກຄົນ ມັນມີລົດໄຖ. ບໍ່ບອກເພິ່ນໃຫ້ກັນເລີຍ ຜູ້ແລ່ນ ຜູ້ແລ່ນ ງາມແຮງນະທຸກຄົນ ລູກເຂົ້າເພິ່ນ ເບົາ ແລ່ນກໍພວກຂັບຊ້າພຸ້ນ. ພໍ່ສາວຈອຍກໍຍັງໜຸ່ມຢູ່ເດ້ທຸກຄົນ ໄດ້ໃສ່ໝວກສີຊົມພູ ສີຊົມພູຫຼືສີບົວວະ? ສີບົວເນາະ. ທາງໄປ ມີແຕ່ເຂົ້າ. ເຂົ້ານີ້ຄືເປັນລູກເຂົ້ານາແຊງເນາະ ເວລາເຂົາເອົາເຂົ້າມາຖອກ ຫຼືວ່າແລ້ວກະເຂົ້າອັນມັນເຫ່ຍໃນລົດ ກະສະອອນເນາະ ແຕ່ວ່າກະຕ້ອງໄດ້ກຽມໄປຄືເກົ່າແຫຼະ ກະຖືກຢູ່ຫັ້ນດອກເວັນເດີ. ເພາະວ່າມັນບໍ່ມີທາງໄປເນາະ ຕ້ອງໄດ້ຢຽບຕົວນີ້ໄປ ແລ້ວເຂົ້າພຸ້ນນະ ເຂົ້າຕໍ່ຢູ່ທາງນັ້ນ. ນີ້ ທີ່ໄດ້ເຂົ້າ. ມາຮອດນາແລ້ວ ໜອງສະ ພຸ້ນ ເຮົາຊິໄດ້ໄປມັດເຂົ້າຢູ່ພຸ້ນເນາະ. ເຂົ້າກໍປຽກ ໂຄດເອີຍ ເບິ່ງນີ້ ນ້ຳຍ້ອຍຢູ່. ເອົາຂຶ້ນເມືອເນາະ ເພິ່ນວ່າພາຍຸເຂົ້າ ເຮົາກໍເອົາມາ ເອົາຂຶ້ນມາຕາກຢູ່ເທິງເອົາ ເພາະວ່າມັນໄກ ຢ້ານລົງມາບໍ່ໄດ້ ຢ້ານລົງມາບໍ່ໄດ້. ຫົນທາງຄືສາວເຈາະເອົາໃຫ້ເບິ່ງເລີຍທຸກຄົນ ມັນເປັນໜອງນ້ຳເນາະ ຢ້ານຫຼາຍມື້ແລ້ວລົງມາ ຢ້ານນ້ຳ ຢ້ານມັນຄາຫັ້ນນະ. ເຂົາເຈົ້າຊິໜັກ ຝົນຕົກເນາະ ນ້ຳຝົນຍັງຍ້ອຍຢູ່ ຢ່າມັນ. ໂອ້ຍ ເອົາຂຶ້ນມາຕາກເອົາເມັດມັນເລີຍເນາະ. ຊ່ວງນີ້ມັນກະມີບັນຫາ ມີອຸປະສັກເນາະ ມີຝົນຕົກແດ່ ມີແດດ ມີຝົນຕົກ ທ່ຽວຝົນຕົກ ທ່ຽວແດດຢູ່ເນາະ. ໜັກແນ່ນອນ. ພໍ່ລາວໄປເອົາອັນນັ້ນບໍ່? ໄປຂົນເຂົ້າພັກນັ້ນບໍ່? ຂາດຊ້ຳ. ມັນກໍລົງຫີນຊ້ຳ ທີ່ຕາກນີ້ເນາະ. ຕອກຄ່ອຍແທ້ ຕອກຂາດໆນີ້. ມັດເຂົ້າສາວຈໍເນາະ ບໍ່ຄືຄົນເລີຍ. ເອົາເບິ່ງສອງເນາະ ມັນອັນນັ້ນ ມັນໜັກຫົວມັນ ນີ້ຄືບິດລະນີ້ ປິ່ນລະວະ ປິ່ນດູ. ນີ້ ເວົ້າວ່າ ນີ້ ມາຈຸ່ມ ເອົາ ເອົາໄປ ມີຫຍັງຄືປິ່ນລະເງ່ງຢູ່ເດນີ້ ຈັບມາດີໆ ໂອ້ຍ ຄົນນີ້ກໍດີ ເອົາໄປ ອັນນີ້ໃຫ້ມັນປີ້ນໄດ໋. ນີ້ ສຽບໃຫ້ ສຽບບໍ່ເປັນ ສຽບທາງຫຼັງລະວະ ທາງຫຼັງ ສຽບທາງຫຼັງກ່ອນ ທາງຫຼັງ ທາງຫຼັງ. ອ້າວ ບໍ່ຈັກເຮົາທາງຫຼັງທາງໜ້າບາດນີ້ ເອີຍ ອໍ ສຽບເຂົ້າມືພີ່ນ້ອງ ສຽບເຂົ້າ ຈ້າ ບໍ່ຈັກເຮົາທາງຫຼັງທາງໜ້າ ເອົາເບິ່ງຫຍັງ ຫຶ? ໂອ້ຍ ຕາຍ ສີດຢາໃຫ້ໝົດ. ລຸຍນ້ຳຂວ້ຳ ໜັກບໍ່ບັກຕາ? ບໍ່ໜັກແຫຼະ. ເຂົ້າປຽກພີ່ນ້ອງ ໜັກ ຮູ້ຈັກແລ້ວວ່າໜັກ ເຂົ້າປຽກຂະໜາດນີ້ເນາະ ໄດ້ໜັກ ຖຽງກັນວ່າຊັ້ນ ເຂົ້າໜັກ ໄປ ໄປ ໄປ. ຮອດຢູ່ບໍ່ເດ? ປຽກຄືກັນນະພວກເອີຍ ປຽກຄືກັນ ໂອ້ຍ ໄປ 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 ສາວເຈາະມາແລ້ວ ຫູຫາເພິ່ນ ມັນສະເລົາກັນ ຫຼັ່ນ ເກືອບຫັກ ແກະຫຼືບໍ່? ໂຊມຈະອີ່ ຫູຫາ ໂອ້ ຢາກເອົາມັນເບິດເດ້ຊະນະ ມັນບໍ່ເບິດຈັກເທື່ອເນາະ ຂີດຕາຍຂອງຂ້າງຫຼັງ. ໂອ້ຍ ມອຍ ມອຍ ມອຍ. ມີແຕ່ເກັບເອົາອາຫານເດີ ມາ ເອົາຂອງກອງກໍພະຍາຍາມລາກ ຮະ? ເອົາຂອງ ມັນກະຊິເບິດຢູ່ບໍ່ລົດນີ້ນະ ຢ້ານແຕ່ມັນຄາແຫຼະ ເຮົາບໍ່ໄດ້ຢ້ານແຕ່ມັນເບິດ ໂອ້ຍ ຊິຄາ ຄາແລ້ວ ລົງ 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 ທຸບ ທຸບ ທຸບຢູ່ແລ້ວ ໄດ້ກິນຢາໃສ່ໃສ່ແລ້ວ ໃສ່ກະຕານີ້ ເນາະ ກະຕາເຕ້ນີ້ ໄປໄໝ? ກອງເນາະ ສັບກັນເດີ ສັບກັນເດີ ໄດ້ແຖວໜຶ່ງເລີຍ ສັບ ສັບ ປິ່ນໄປປິ່ນມາ ຢຽບລົງເລີຍ ໂອ້ ມັນຂົ້ວແລ້ວເຮັດນັ້ນນະ ມັນຂົ້ວແລ້ວກະໂຈມຂຶ້ນນັ້ນແຫຼະ. ນີ້ທຸກຄົນ ຕອນນີ້ກຳລັງເອົາເຂົ້າຂຶ້ນລົດເນາະ ເກືອບຕາຍຫາບເຂົ້າ. ພໍ່ຕາເນາະ ທຸກຄົນຂຶ້ນລົດ ສູ້ໆ ຕາ. ຢູ່ເມືອງຟ້າ ແຕ່ຟ້າບໍ່ແມ່ນ ອີ່ພໍ່ໃຫ້ສາວເຈາະກອງເນາະ ເພິ່ນໄປຢາມລອບແລ້ວພີ່ນ້ອງ. ຄ່ຳແລ້ວພີ່ນ້ອງ ມື້ນີ້ນະ ທັງໂປ່ງແລງແລ້ວໄດ໋ຊິ ຄັນເມືອລົດຄານກໍພໍແຮງອີກແຫຼະ ທັງໂປ່ງລະ ປຸງປຸງຢູ່ວັດລະ. ພໍດີມືດນະ ຮອດເຮືອນມື້ນີ້ນະ. ສຳເລັດໃນການຂົນເຂົ້າຂຶ້ນລົດທຸກຄົນ. ຕອນນີ້ກໍຄ່ຳເນາະ ທັງປົງຕັ້ງແຕ່ດົນໆແຫຼະ ຖ້າອີ່ພໍ່ມາແຕ່ຢາມເລາະພຸ້ນ ເພິ່ນໄປຢາມຢູ່ພຸ້ນ. ຢ້ານມືດຢູ່ດອກທຸກຄົນ ເມືອນະ. ນັ່ງຖ້າ ຢ້ານແຕ່ລົດຄາຢ່າງດຽວທຸກຄົນ. ຄືທີ່ສາວຈໍຖ່າຍໃຫ້ເບິ່ງເນາະ ຕັ້ງແຕ່ທຳອິດນະ ທາງເປັນຫຼຸມເປັນບໍ່ ເປັນຫຼຸມເປັນບໍ່ຢູ່. ເຂົ້າກໍເຕັມລົດເນາະ ຍັງບໍ່ເຄີຍແກ່ຂອງໜັກຈັກເທື່ອເດ້ ແຕ່ດົນໆແຫຼະ ບໍ່ໄດ້ແກ່ຂອງໜັກ. ທາງກໍເປັນໜອງເປັນໜອງເນາະ. ຖ້າເຈົ້າເພິ່ນຊິໄດ້ປາມາຫຼືບໍ່. ເອົາ ພີ່ນ້ອງ ສຳລັບຄລິບນີ້ກໍຈົບໄວ້ພຽງສ່ຳນີ້ເນາະ. ຂໍຝາກກົດໄລ ກົດແຊ ກົດຕິດຕາມ ແລະ ກົດໃຫ້ກຳລັງໃຈຊ່ອງນ້ອງຈໍສາວລາວແດ່ເດີທຸກຄົນເດີ. ເຈີກັນຄລິບໜ້າເນາະ ບໍ່ຮູ້ວ່າສາວຈໍຊິພາພີ່ນ້ອງໄປທາງໃດ ແຕ່ກ່ອນອື່ນໝົດກໍຂໍກ່າວຄຳວ່າສະບາຍດີທຸກຄົນ ບາຍບາຍ.